ສະບາຍດີທຸກຄົນ ເປັນຈັ່ງໃດອາກາດທາງນັ້ນນະ? ທາງນີ້ຝົນກຳລັງຊິຕົກເດີ ຟ້າມືດຄຶ້ມ ຟ້າລົມ ແລ້ວກະມື້ນີ້ກາງວັນຮ້ອນເອົາໝົດມື້. ອາການແມ່ກະດີຂຶ້ນຫຼາຍແລ້ວເນາະ ເລີ່ມຊິຍ່າງໄດ້ແລ້ວ ໃສ່ໄມ້ກັນເທົ້າຍ່າງ. ບໍ່ຄ່ອຍໄດ້ເອົາຄລິບມາລົງໃຫ້ທຸກຄົນເບິ່ງເນາະ ເນື່ອງຈາກວ່າຫຍຸ້ງຫຼາຍ ເພາະວ່ານ້ອງສາວກັບນ້ອງຊາຍ ແລ້ວກະຫຼານກະພາກັນໄປເຮັດວຽກໝົດສູ່ຄົນແລ້ວ ຍັງແຕ່ຕົວເອງຢູ່ເຮືອນເບິ່ງແມ່ຜູ້ດຽວ. ຫຼານສາວອັນເກັດມານີມາມື້ນັ້ນຫັ້ນ ເພິ່ນເຮັດວຽກບ່ອນເກົ່າຫັ້ນ ເງິນເດືອນຍັງບໍ່ທັນອອກ ກໍເລີຍວ່າກັບໄປເອົາເງິນເດືອນກ່ອນ. ທີແລກວ່າວັນທີ 5 ເງິນເດືອນຊິອອກ ແຕ່ວ່າເຂົາເຈົ້າຍັງບໍ່ຈ່າຍເທື່ອ. ມື້ນີ້ກໍວັນທີ 7 ເພິ່ນລໍເງິນເດືອນອອກແລ້ວກໍຊິກັບມາຫາວ່າຊັ້ນ. ນ້ອງສາວຫັ້ນໄປເຮັດວຽກພາດທາມ ນ້ອງຊາຍຮຽນ ແລ້ວກໍເຮັດວຽກໄປນຳຜູ້ດຽວເນາະ ເບິ່ງແມ່. ແລ້ວກໍອາການແມ່ກໍຖືວ່າດີຂຶ້ນຫຼາຍ ເພິ່ນໃສ່ໄມ້ຄ້ຳຫັ້ນນະ ຍ່າງໄປຍ່າງມາກໍໄດ້ເນາະ ແລ້ວກໍໄປເຂົ້າຫ້ອງນ້ຳ ອາບນ້ຳກໍໄປຫ້ອງນ້ຳໄດ້ແລ້ວເນາະ ກໍຖືວ່າອາການດີຂຶ້ນຫຼາຍເຕີບ.